ສະຫະພັນກຳມະບານກະຊວງຍຸຕິທຳ ໄດ້ມີພິທີປາຖະກະຖາວັນກຳມະກອນສາກົນຄົບຮອບ 139 ປີ, ວັນທີ 1 ພຶດສະພາ 1886 ຫາວັນທີ 1 ພຶດສະພາ 2025. ກອງປະຊຸມຈັດຂຶ້ນໃນທ້າຍອາທິດຜ່ານມານີ້ ໂດຍການເປັນປະທານຂອງສະຫາຍ ຄຳເສີດ ວິລະພັນ ປະທານຄະນະບໍລິຫານງານສະຫະພັນກຳມະບານກະຊວງຍຸຕິທຳ, ມີບັນດາຄະນະພັກກະຊວງ, ບັນດາຄະນະບໍລິຫານງານສະຫະພັນກຳມະບານ ແລະ ສະມາຊິກກຳມະບານເຂົ້າຮ່ວມ. ສະຫາຍ ຄຳເສີດ ວິລະພັນ ໄດ້ຍົກໃຫ້ເຫັນຫຼາຍເຫດການທີ່ເກີດຂຶ້ນໃນຫຼາຍປະເທດ ທີ່ມີການຜະລິດແບບອຸດສາຫະກຳ, ສ້າງໂຮງຈັກໂຮງງານຂຶ້ນຫຼາຍແຫ່ງ ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນໄດ້ຖືກກົດຂີ່ຂູດຮີດນັບມື້ຍິ່ງໜັກໜ່ວງ. ການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ ເນື່ອງຈາກລະບົບປ້ອງກັນໄພແຮງງານຂອງເຄື່ອງຈັກໃນເວລານັ້ນຍັງບໍ່ທັນມີ. ນາຍທຶນນັບມື້ເພີ່ມທະວີການບັງຄັບ, ຂົ່ມເຫງໃຫ້ກຳມະກອນອອກແຮງງານໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ. ວັນທີ 1 ພຶດສະພາ 1886 ໃນປະເທດອາເມລິກາ ຢູ່ຕົວເມືອງຊິກາໂກ ເປັນຄັ້ງທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໄດ້ມີການຕໍ່ສູ້ ໂດຍຖືເອົາເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້ ຄື 8 ຊົ່ວໂມງພັກຜ່ອນ, 8 ຊົ່ວໂມງເຮັດວຽກ ແລະ 8 ຊົ່ວໂມງຮ່ຳຮຽນ. ໃນມື້ນັ້ນ ໄດ້ມີກຳມະກອນນັດຢຸດງານເຖິງ 5,000 ແຫ່ງ ໃນຕົວເມືອງໃຫຍ່ຂອງປະເທດສະຫະລັດອາເມລິກາ ເຊັ່ນ ຊິກາໂກ, ວໍຊິງຕັນ, ນິວຢອກ, ບາຕິມໍ ແລະ ເມືອງອື່ນໆ. ມີຜູ້ເຂົ້າຮ່ວມເຖິງ 340,000 ຄົນ ໄດ້ຮຽກຮ້ອງ ແລະ ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນໃນມື້ໜຶ່ງ 8 ຊົ່ວໂມງ ແລະ ໄດ້ກຳນົດເອົາວັນທີ 1 ພຶດສະພາຂອງທຸກໆປີ ເປັນວັນກຳມະກອນສາກົນ. ສຳລັບຢູ່ລາວເຮົາ, ພາຍຫຼັງພັກຄອມມູນິດອິນດູຈີນໄດ້ຮັບການສ້າງຕັ້ງຂຶ້ນວັນທີ 3 ກຸມພາ 1930, ພັກໄດ້ວາງແນວທາງຕໍ່ສູ້ປົດປ່ອຍຊາດ ຕ້ານພວກລ່າເມືອງຂຶ້ນທົ່ວອິນດູຈີນຢ່າງຖືກຕ້ອງ, ເຮັດໃຫ້ຂະບວນການຕໍ່ສູ້ຂອງປະຊາຊົນ, ກຳມະກອນ, ຊາວຜູ້ອອກແຮງງານສາມຊາດ ໄດ້ມີບາດລ້ຽວປະຫວັດສາດອັນໃໝ່, ຕໍ່ສູ້ຍາດເອົາເອກະລາດ, ເສລີພາບ ແລະ ສັນຕິສຸກ ພາຍໃຕ້ການຊີ້ນຳນຳພາຂອງຄະນະພັກແຄວ້ນລາວ. ກຳມະກອນຢູ່ບໍ່ກົວຜົນຕິ້ວ, ບໍ່ແໜ່ງ, ແຂວງຄຳມ່ວນ ກໍໄດ້ຕໍ່ສູ້ຢ່າງແຂງແຮງ. ມາເຖິງວັນທີ 12 ສິງຫາ 1945 ໄດ້ມີງານໂຮມຊຸມນຸມໃຫຍ່ຢູ່ຕະຫຼາດໃໝ່ ນະຄອນຫຼວງວຽງຈັນ, ເຜີຍແຜ່ນະໂຍບາຍອັນໃໝ່ຄືປົດປ່ອຍຊາດ, ຍາດເອົາເອກະລາດແຫ່ງຊາດ ແລະ ອິດສະຫຼະພາບອັນແທ້ຈິງ ແລະ ໄດ້ປະກາດເອກະລາດໃນວັນທີ 12 ຕຸລາ 1945. ຂະບວນການຕໍ່ສູ້ຂອງກຳມະກອນບໍ່ພຽງແຕ່ທວງເອົາສິດຜົນປະໂຫຍດທາງດ້ານເສດຖະກິດເທົ່ານັ້ນ, ແຕ່ຍັງທວງເອົາສິດເສລີພາບ, ປະຊາທິປະໄຕ, ຄວາມເປັນເອກະລາດແຫ່ງຊາດ, ປົດປ່ອຍປະຊາຊົນອອກຈາກການກົດຂີ່ຂູດຮີດ, ເພື່ອນຳເອົາຄວາມສົມບູນພູນສຸກມາສູ່ປະຊາຊົນ, ຕາມຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອຕີເອົາຊະນະຈັກກະພັດຜູ້ຮຸກຮານ. ຫຼັງຈາກນັ້ນ, ກອງປະຊຸມໄດ້ດຳເນີນການທາບທາມປ່ອນບັດຄັດເລືອກເອົາຄະນະບໍລິຫານງານຊຸດໃໝ່ຮອບທີສອງ, ເຊິ່ງມີຜູ້ສະໝັກຮັບເລືອກຕັ້ງ 20 ສະຫາຍ, ເລືອກເອົາ 17 ສະຫາຍ.